ມາສວນເພິ່ນພີ້ ອັນນີ້ພີ່ນ້ອງເອີຍ. ນີ້ເນາະ ຕັ້ງແຕ່ເພິ່ນຊື້ໃຫ້ພຸ້ນເດ້ ອັນນີ້ເນາະ. ໂດຍ ອັນບ່າວບິນດີເພິ່ນຊື້ໃຫ້ຕັ້ງແຕ່ ໂອ້ ເຮັດ ບາດນີ້ປ້າລຸງຮອດບໍ່ເຫັນຮອດອັນນັ້ນ ຕາຍຄັກພີ່ນ້ອງເອີຍ. ໂທ້ ລົກກວ່າ ເບິ່ງເດີນ້ອງເດີ ພໍດີແລ້ວເນາະ. ເຈົ້າເອົາເວລາໃດອັນນີ້ມາຂຸດ ອັນນີ້ຂຸດເປັນຂຸມນີ້ ເປັນຄວາຍ ເວລາລູກນອນບໍ່? ໂດຍ ເຮົາຂຸດ ລູກເຮົາເລີກໂຮງຮຽນ 4 ໂມງ 3 ໂມງເຮົາຂຸດ 4 ໂມງ ຈັກມື້ມັນຈັ່ງແລ້ວອັນນີ້ເນາະ? ແມ່ນເບິດເລີຍນີ້ພີ່ນ້ອງເອີຍ ບໍ່ຈຸບໍ່ຈຸກຢູ່. 12 ມື້ 12 ມື້. ໂພດໂພອີ່ຫຼີ ລາວກໍໄດ້ ຕັດແລ້ວຍາວ. ຕ້ອງຂາຍໃຫ້ຜູ້ອື່ນດອກເນາະ ເປັນຂອງມູນຊຸມເຈົ້າ. ບາງທີຜົວເຮົາຍັງ ຜົວເຮົາ ຕະກີ້ອັນວ່າຜົວຢາກຂາຍບໍ່ ອັນນີ້ນະ? ຢາກຂາຍ 3 ລ້ານ ເຮົາບໍ່ໃຫ້ຂາຍ. ເນາະ ສຽງຕອກສັງກະສົງກະສີຕະລຸ່ມຕຶ້ມຕ່ຳຢູ່ທາງນັ້ນພີ່ນ້ອງເອີຍເນາະ. ໂທ້ ຢູ່ເຮືອນຂອງນ້ອງເຈືອງ ພີ່ນ້ອງເອີຍ ເລື່ອງມຸງຫຼັງຄາທາງນັ້ນເນາະ ເຮັດ ແຕ່ວ່າມາທາງນີ້ ປິ່ນໜ້າປິ່ນຕາມາທາງນີ້ພີ່ນ້ອງເອີຍເນາະ ເຫັນຄອນຟືນຄອນໄຟ ປາໂທ້ ຫຍັງເນາະບາດນີ້ ລຸກກຸກກົ້ວຢູ່ທາງນີ້ພີ່ນ້ອງເອີຍເນາະ ຂ້າງບ້ານນ້ອງເຈືອງເພິ່ນນີ້ ໂອ້ຍ ຜູ້ໃດເນາະ ມາອັນຈູດອີ່ຫຍັງເດ້ ທາງພີ້ ຄິດວ່າໄຟໄໝ້ປ່າເນາະ ທີ່ໄໜໄດ້ພີ່ນ້ອງເອີຍເນາະ ນ້ອງອອນ ອານົງ ກັບລູກ ກຳລັງອັນວ່າຊິບຸກເບີກຈູດອີ່ຫຍັງເນາະນີ້ເນາະ ຄວັນກຸລຸກກຸກກົ້ວຢູ່. ປາໂທ້ ພີ່ນ້ອງເອີຍ ເອົ້າ ເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນ ສະບາຍດີເດີເນາະ. ເນາະ ຕອນບ່າຍໆມື້ນີ້ພີ່ນ້ອງ ທາງບ່າວຈັນເຂົ້າມາເຫັນຄອນຟືນຄອນໄຟເນາະ ກໍເລີຍເຂົ້າມາທັກມາທາຍເບິ່ງກ່ອນ. ປາ ລາວຈູດອັນວ່າຂີ້ເຫຍື້ອ ລະວັງໄຟອັນລວບເດີລູກເດີ ອອກມາພີ້ກ່ອນ ນ້ອງວັນທອງ ແມ່ນບໍ່? ອອກມາພີ້ລູກ ມາພີ້. ໂອ້ຍ ໝໍນີ້ເນາະ ນ້ອງອອນເພິ່ນກຳລັງຊິບຸກເບີກປູກອັນຜັກອັນນີ້ພີ່ນ້ອງເນາະ ແມ່ນບໍ່? ໂທ້ ຄັກແລ້ວອັນນີ້ເນາະ ອັນນີ້ເພິ່ນປູກອີ່ຫຍັງອັນນີ້? ປູກອັນຜັກຫອມ. ຕ້ອງຫາແນວມາປົກເດີນ້ອງເດີ ຄັນວ່າບໍ່ມີແນວປົກມັນບໍ່ອອກເດ້ນີ້. ໃສໆ ສະບາຍດີເນາະ. ກຳລັງຊິເຮັດຫຍັງອັນນີ້? ຈູດໃຫ້ມັນແປນ ຈູດໃຫ້ມັນແປນ. ໂດຍ ກຳລັງຊິປູກບໍ່? ຊິປູກ ປູກແນວປູກ ປູກຫົວສີໄຄ ປູກຫົວສີໄຄ. ແລ້ວກໍຊິປູກຫຍັງແດ່ອັນນີ້ເນາະ? ຊິເຮັດນານຜັກບໍ່? ໂດຍ ຄວັນກະລຸກກຸກກົ້ວຢູ່ພີ່ນ້ອງເອີຍເນາະ ໄປຈັ່ງພໍວ່າຜ່ານໄປທາງເຮືອນບໍ່ເຫັນຜູ້ໃດ ມິດສະໝໍຢູ່ເນາະ ເພິ່ນມາສວນເພິ່ນພີ້ອັນນີ້ພີ່ນ້ອງເອີຍ. ນີ້ເນາະ ຕັ້ງແຕ່ອັນເພິ່ນຊື້ໃຫ້ພຸ້ນເດ້ອັນນີ້ເນາະ. ໂດຍ ອັນບ່າວບິນດີເພິ່ນຊື້ໃຫ້ຕັ້ງແຕ່ ໂອ້ ເຮັດ ບາດນີ້ປ້າລຸງຮອດບໍ່ເຫັນຮອດອັນນັ້ນ ຕາຍຄັກພີ່ນ້ອງເອີຍ. ເອົາ ຈູດ ຈູດ ຈູດໂລດ ຈູດໂລດ ມັນຈັ່ງແປນເນາະ. ລາວປູກຫົວສີໄຄ ພໍໄວ້ອັນຂາຍກໍໄດ້ ໄດ້ຫົວສີໄຄກໍໄດ້ພີ່ນ້ອງເນາະ. ຖາງຈູດໄວ້ນຳເນາະ. ອັນນີ້ແມ່ນດິນຂອງນ້ອງອອນເບິດເລີຍເດ້ພີ່ນ້ອງເອີຍ ແຖວນີ້ເນາະ. ເພິ່ນປູກອັນກ້ວຍແຖວນີ້ນະແມ່ນເບິດເລີຍ. ຖືວ່າອັນນີ້ກໍຖືວ່າເປັນດິນມູນຂອງນ້ອງໆເພິ່ນເນາະ. ເພິ່ນປູກຢູ່ນີ້ວ່າຊັ້ນຊະ. ເຮັດ ໂທ້ ລຸກກວ່າ ເບິ່ງເດີນ້ອງເດີ ພໍດີແລ້ວເນາະ. ໜາວມື້ນີ້ ມື້ວານນີ້ບໍ່ໜາວພີ່ນ້ອງເນາະ ມື້ນີ້ເພາະວ່າມາ ມື້ນີ້ເພາະວ່າໜາວ. ປາໂທ້ ລູກກໍເອົາມານຳບໍ່ນີ້? ຍອດໆນຳກັນເລີຍ. ເປັນຈັ່ງໃດເນາະ ອັນເຂົ້ານ້ຳຊຳປາຍັງຢູ່ບໍ່? ເຂົ້າລູກເຮົາໝົດແລ້ວ. ເຂົ້າອັນລູກນ້ອຍນະເບິດແລ້ວ. ໂດຍ. ຍັງສອງກ່ອງ. ພີ່ນ້ອງເອີຍ ອໍ ໂທ້ ຄວັນອອກມາພີ້ ອອກມາພີ້ເນາະ. ໃຫ້ມັນໄໝ້ສາກ່ອນຈຶ່ງມາໃໝ່ເນາະ. ໂອ້ຍ ເຂົ້າກິນອັນຊຸມເຈົ້າເດ້ຊັ້ນ ເຂົ້າເປືອກ ຍັງສອບໜຶ່ງ. ໂດຍ. ເຂົ້າໄຮ່ປີນີ້ໄດ້ເທົ່າໃດປີນີ້? ເຮົາບໍ່ໄດ້ເຮັດໄຮ່ປີນີ້. ບໍ່ໄດ້ເຮັດເລີຍປີນີ້. ເຮັດບໍ່ທັນ. ຄອບຄົວເຮົາ. ກໍເລີຍຫາເງິນຊື້ເອົາບາດນີ້. ໂດຍ. ເນາະ. ອ້າຍ ແຕ່ລະມື້ໄປຫາຫຍັງແດ່? ມື້ນີ້ໄປຫຍັງແດ່ມື້ນີ້? ມື້ນີ້ລູກເຮົາເຂົ້າໂຮງຮຽນ. ບໍ່ໄປໃສ ເອົາລູກເຮົາ. ມື້ນີ້ລູກເຂົ້າໂຮງຮຽນກໍເລີຍເອົາລູກນ້ອຍມື້ນີ້ເນາະ. ອາໄສວ່າເພິ່ນບໍ່ໄດ້ເຂົ້າໂຮງຮຽນ ເພິ່ນເລີຍຈັ່ງແລ່ນໄປຫາໜໍ່ໄມ້ໜໍ່ຕອກເນາະ. ໂດຍ. ຈັກຊິຫາຫຍັງຍາມນີ້ພີ່ນ້ອງເອີຍ. ມື້ນີ້ລູກເຮົາ ວັນທິດລູກເຮົາພັກ ເຮົາໄປຫາໜໍ່ໄມ້. ໄດ້ຢູ່ບໍ່? ຂາຍໄດ້ຢູ່ບໍ່ມື້ວານ? ໄດ້ກິນ. ເອົາມາກິນ. ໂດຍ. ເອີຍ ພີ່ນ້ອງເອີຍເນາະ ເປັນຈັ່ງໃດເນາະ ບໍ່ໄດ້ມາຢ້ຽມມາຢາມ ຜ່ານໄປຜ່ານມາຢູ່ ແຕ່ວ່າບໍ່ເຫັນ ບໍ່ຄ່ອຍເຫັນເຈົ້າຢູ່ເຮືອນເນາະ. ກໍເລີຍບໍ່ໄດ້ເຂົ້າແວະເຂົ້າທັກເຂົ້າຖາມພີ່ນ້ອງເອີຍ. ນ້ຳເປັນຈັ່ງໃດ ນ້ຳບໍ່ໄດ້ມາບໍ່? ນ້ຳບໍ່ມາ. ນ້ຳດົນແລ້ວບໍ່ໄດ້ມາ ນ້ຳປະປາ. ເຮັດຈັ່ງໃດສະບາດນີ້ ເອົາ ອາບນ້ຳອາບໃນຢູ່ໃສ? ໄປອາບນ້ຳຫ້ວຍ. ອາບນ້ຳຫ້ວຍເອົາ. ໂດຍ ຕັກນ້ຳຫ້ວຍ. ເຮົາຕັກນ້ຳກິນ ຕັກນ້ຳຫ້ວຍ. ຕາຍ ບາດນີ້ພີ່ນ້ອງເອີຍເນາະ. ນ້ຳເຮົາເຮັດແກງ ເຮັດໜຶ້ງເຂົ້າ ເຮົາຕໍ່ນ້ຳສ້າງເຮົາອີກ. ຕໍ່ນ້ຳສ້າງນຳເພິ່ນ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ໃຊ້ນຳກັນກັບຫຼາຍຄົນບາດນີ້ເນາະ ນ້ຳສ້າງຫັ້ນເນາະ. ເອີຍ ມີນ້ຳປະປາບັດບໍ່ໄດ້ໃຊ້ພີ່ນ້ອງເອີຍເນາະ ເພາະວ່ານ້ຳມັນບໍ່ມາ ເຮັດຈັ່ງໃດຊັ້ນບາດນີ້. ອັນນີ້ບໍ່ ອັນຜູ້ລູກ ອັນລູກນ້ອຍເພິ່ນບໍ່ ອັນນັ້ນເນາະ. ແລ້ວ ແລ້ວ ໄປ ໄປ ອອກມາເບິ່ງຢູ່ ແມ່ນບໍ່ ມັນເຈົ້າບໍ່ ອັນແຖວນີ້? ໂດຍ. ອ້າໂທ້ ພີ່ນ້ອງເອີຍເນາະ ບໍ່ໄດ້ຢູ່ລ້າໆ ຊ້ຳຫຼອກກັນວ່າມີລູກມີຜົວເນາະ. ຢູ່ໃກ້ຄຽງກັບອັນເຮືອນນ້ອງອັນເຈືອງເພິ່ນນີ້ແຫຼະ ນ້ອງອອນກໍໄດ້ ພີ່ນ້ອງເອີຍ. ນີ້ແມ່ນເບິດເລີຍເນາະ ປູກແລ້ວເບິດແລ້ວ. ປູກກັບລູກເຮົາ. ເຈົ້າອັນຂຸດອັນນີ້ເອງບໍ່ ອັນນີ້ນະ? ໂດຍ. ເພິ່ນເຮັດອັນວ່າຄືຂວາຍຕູນນີ້ພີ່ນ້ອງເອີຍເນາະ. ໃສ່ອີ່ຫຼ້າ ອັນ ອຸ້ມນ້ອງມາພີ້ ອຸ້ມນ້ອງມາພີ້ໄວ້. ແລ້ວເບິ່ງຢູ່ຫັ້ນໃຫຍ່ແລ້ວບໍ່ເນາະ? ນ້ອງອີ່ຫຍັງກໍ ນ້ອງຫຍັງນະ? ນ້ອງວັນໃໝ່. ນ້ອງວັນໃໝ່ ເນາະ. ໃຫຍ່ໄວແທ້ເຮີ້ຍນີ້. ໂອ້ຍ ຫົວຈຸກ ນົກຫົວຈຸກວ່ານີ້ ມາພີ້ ມາພີ້ ມາຢືນນຳແມ່ພີ້. ນີ້ພີ່ນ້ອງເອີຍ ໃຫຍ່ແລ້ວຜູ້ນີ້ເນາະ. ຄືກັນກັບນ້ອງອັນຜູ້ນີ້ເນາະ ຄືກັນກັບຜູ້ນີ້ເນາະ. ນ້ອງວັນທອງນີ້ຄືກັນເລີຍ ອັນນີ້ພີ່ນ້ອງເອີຍ. ເອີຍເນາະ ມາພີ້ເຈົ້າ ມາພີ້ ຢືນນຳແມ່ຢູ່. ອັນນີ້ລູກຜູ້ກົກ ມັນມີເຫົາບໍ່ເຈົ້າ? ບໍ່ມີບໍ່ເຫົາ? ເຫົາມີບໍ່? ເບິ່ງຢູ່ຫັ້ນ ບໍ່ມີເນາະ ມີເລັກໆນ້ອຍໆ. ໂອ້ ຍັງໃຫ້ເອົາເດີ ສ່ວນໃຫຍ່ມັນເຂົ້າຫົວມຸ່ນບໍ່ໄດ້ຫັ້ນເນາະ. ລູກສີ່ຄົນພີ່ນ້ອງເອີຍ ມີລູກສີ່ຄົນ ແຕ່ເຮັດຮົ້ວເຮັດສວນໄດ້ຂະໜາດນີ້ເນາະ. ປ້າ ຂ້ອຍກໍຍອມເຈົ້າແລ້ວນີ້ພີ່ນ້ອງ. ຜູ້ສຸດເສັງຫູເສັງຕາ. ຍັງມັນເປັນແນວເຮົາ ຍັງເຮົາໄດ້ຄົນ. ເຮົາຢາກຄົນແຕ່ຍັງຄາງານດອງມື້ອື່ນ. ໂອ້ ມື້ອື່ນມີງານດອງຢູ່ເຮືອນໃກ້ນີ້ເນາະ. ໂດຍ ແບບລາວຂາຍດິນນີ້ ລາວແຕ່ງຜິດ. ຂາຍລາວ. ເຈົ້າເອົາເວລາໃດອັນນີ້ມາຂຸດອັນນີ້ ຂຸມເປັນຂຸມນີ້ ເປັນຄວາຍ ເວລາລູກນອນບໍ່? ໂດຍ ເຮົາຂຸດ ລູກເຮົາເລີກໂຮງຮຽນ 4 ໂມງ 3 ໂມງເຮົາຂຸດ 4 ໂມງແລ້ວ. ຈັກມື້ມັນຈັ່ງແລ້ວອັນນີ້ເນາະ? ແມ່ນເບິດເລີຍນີ້ພີ່ນ້ອງເອີຍ ບຸຈຸບຸຈຸກຢູ່. 12 ມື້. 12 ມື້. ໂພດໂພອີ່ຫຼີ ລາວກໍໄດ້ ຕັດແລ້ວຍາວ. ບ່າວສອນເພິ່ນມາຕັດຊ່ອຍເນາະ ໂດຍ ຫຍ້າ ກົກກ້ວຍກົກຫຍັງຕອນນັ້ນເພິ່ນມາຖາງໃຫ້ພີ່ນ້ອງ ນ້ອງສອນ. ອັນນີ້ນະເປັນດິນຂອງເຈົ້າກັບຜົວບໍ່? ໂດຍ. ພໍ່ປູ່ເພິ່ນປັນໃຫ້ເນາະ. ໂດຍ. ເປັນພູດຂອງບ່າວສອນຄຳ ອັນນີ້ພີ່ນ້ອງ. ນ້ອງອາສອນນະຢູ່ໃສຂອງອາສອນເພິ່ນ? ຂອງອາ ຢູ່ໝ່ອງໃດ? ໝ່ອງບົນແຄມທາງ. ຢູ່ແຄມທາງພຸ້ນ ຢູ່ອັນພຸ້ນບໍ່? ຢູ່ທາງອັນ ໝ່ອງອັນວ່າເຈົ້າປູກມັນຫັ້ນບໍ່? ໂດຍ. ເຂົາຊື້ມັນ. ອັນນັ້ນຂອງອາສອນເນາະ ນ້ອງສອນຄຳນີ້ ອັນວ່າສອນຄຳເພິ່ນແມ່ນຢູ່ນີ້ເນາະ. ທຳໄຮ່ເອົາເດີເນາະ ບໍ່ຕ້ອງຂາຍພີ່ນ້ອງເອີຍເນາະ ເອົາໄວ້ເປັນປູກຢູ່ປູກກິນ ບໍ່ຕ້ອງຂາຍໃຫ້ຜູ້ອື່ນດອກເນາະ. ເປັນຂອງມູນຊຸມເຈົ້າ. ຕອນທີ່ຜົວເຮົາຍັງ ຜົວ ເຮົາ ຕະກີ້ອັນວ່າຜົວຢາກຂາຍບໍ່ ອັນນີ້ນະ? ຂາຍ 3 ລ້ານ ເຮົາບໍ່ໃຫ້ຂາຍ. ໂອ້ຍ ບໍ່ຂາຍກໍຢ່າ. ໃຜຊິໄປຂາຍເນາະ ບໍ່ຂາຍໄດ້ພີ່ນ້ອງເອີຍເດີເນາະ. ຄຳຈະຂາຍ 2 ລ້ານ ຫຼືວ່າຈັນຊິຊື້ເອົາເດ້ນີ້ພີ່ນ້ອງເອີຍ ເນາະ. ແພງ. 2 ລ້ານ ເງິນກໍໝົດໄວ. ຂາຍແລ້ວກໍຊື້ກິນແລ້ວກໍເບິດແລ້ວ. ໂດຍ. ເອົາໄວ້ເປັນດິນນີ້ກິນຕະຫຼອດ ຕະຫຼອດຊົ່ວລູກຊົ່ວຫຼານ. ເປັນຈັ່ງໃດສະ ລາວບໍ່ໄດ້ໂທມາບໍ່? ບໍ່ໄດ້. ໂອ້ ໂອ້ ໂທດ ຂໍໂທດ. ໂອ້ຍ ຢຽບລະບາດນີ້ ໂອ້ຍ ພີ່ນ້ອງເອີຍ ຢຽບມັນລາວ. ອຶບ ອຶບ ເອົາ ຂຸດ ລູກເຮົາຂຸດຊອຍແດ່. ທາງຂຸດ ລູກເຮົາຂຸດຊອຍ ເນາະ. ພີ່ນ້ອງເອີຍ ກະທາງລູກທາງຜົວເພິ່ນກໍບໍ່ໄດ້ຕິດຕໍ່ເນາະ ບໍ່ໄດ້ໂທມາ. ດົນແຫຼະພີ່ນ້ອງເອີຍ ກະບໍ່ເປັນຫຍັງດອກ ເພິ່ນກໍຢູ່ໃນການບຳບັດຂອງເພິ່ນຫັ້ນແຫຼະເນາະ. ແບບຍາມໜາວນີ້ ຜົວເຮົາຢ້ານໂທຫາ ບໍ່ມີຜ້າຫົ່ມ. ຮະ? ຢ້ານບໍ່ມີຜ້າຫົ່ມ? ໂອ້ຍ ເພິ່ນມີຢູ່ແລ້ວເນາະ ເພິ່ນມີໃຫ້ຢູ່ເດີ ບໍ່ຕ້ອງຫ່ວງ ບໍ່ຕ້ອງຫ່ວງ. ວ່າເຮົາໄດ້ຍິນຄົນຢູ່ບ້ານນີ້ເວົ້າ ລຳບາກຢູ່ ຜົວເຈົ້າ ຫຍັງກໍບໍ່ມີ ບໍ່ມີກິນ ເຂົ້າກໍບໍ່ມີ ກິນເຂົ້າກໍບໍ່ອີ່ມ. ເຮົາຄິດຮອດຫຼາຍ ຄັນເຮົາຮູ້ຕົວຈິງແລ້ວ ເຮົາບໍ່ໄດ້ຄິດຮອດ. ທີນີ້ເຮົາໄດ້ຍິນເຂົາເວົ້າ ໄດ້ຍິນຄົນໃນບ້ານເວົ້າບໍ່? ໂດຍ ແຕ່ເຮົາກໍບໍ່ມ່ວນໃນໃຈ. ພີ່ນ້ອງເອີຍ ທາງບ່າວຈັນກໍຈັກຊິເອົາເວລາທາງໃດເນາະ ໄປຢ້ຽມໄປຢາມ. ມີແຕ່ບ່າວຈັນກໍ ພໍ່ຂອງບ່າວຈັນເອງນີ້ກໍຢູ່ໃນນັ້ນຄືກັນເນາະ ໂດຍ ແຕ່ວ່າຢູ່ຄົນລະບ່ອນກັບຜົວເຈົ້າ. ໂດຍ. ຜົວເຈົ້ານີ້ຢູ່ສູນບຳບັດຄົນລະບ່ອນກັນເນາະ. ພໍ່ບ່າວຈັນກໍເຮັດແບບດຽວກັນນີ້ແຫຼະກັບຜົວເຈົ້າ ແຕ່ວ່າເພິ່ນຍັງບໍ່ໄດ້ເຖິງຂັ້ນວ່າຈັບພ້າຈັບມີດເນາະ. ໂດຍ. ເພິ່ນກໍເລີຍເອົາໄປບຳບັດ ພີ່ນ້ອງເອີຍ. ແຕ່ວ່າທາງພໍ່ຂອງບ່າວຈັນນີ້ ເພິ່ນໄດ້ພົບຂອງກາງເນາະ ເພິ່ນພົບຂອງກາງນຳ ແລ້ວກໍເຮັດໃຫ້ທາງເຈົ້າໜ້າທີ່ເພິ່ນນັ້ນຕີຄວາມໝາຍວ່າພໍ່ຂ້ອຍນະຂາຍເນາະ ເພິ່ນກໍເລີຍໃຫ້ຢູ່ດົນບາດນີ້ ຈັກຊິຍາມໃດແຫຼະວ່າຊັ້ນຊະ. ເພິ່ນກໍບໍ່ສະບາຍຢູ່ ພໍ່ຂ້ອຍກໍໄດ້ເນາະ. ເນາະ ທຸກໆຄົນມັນກໍມີບັນຫາກັນເບິດເນາະນ້ອງເນາະ. ຄືຊຸມອ້າຍແບບນີ້ກໍມີບັນຫາຄືກັນນີ້ເນາະ. ບໍ່ມີໃຜເຫັນໃຜເນາະ. ອົດເອົາ ອົດເອົາ. ໄດ້ຈັກເດືອນແລ້ວ ນັບຢູ່ບໍ່? ນັບເດີ ຜົວເດີ. ຈັກ ໄດ້ລະ 6-7 ເດືອນນີ້ລະ. 7 ເດືອນນີ້ບໍ່? ໂດຍ. ພີ່ນ້ອງເອີຍ ໃກ້ຊິຮອດປີແລ້ວເດ້ເນາະ. ເພິ່ນຢູ່ຕໍ່ໄປອີກ ກໍຄືຊິນັ້ນຢູ່ ຖ້າເຮົາໄວ້ດົນໆນີ້ ເພິ່ນຄືຊິຫຼາບຢູ່. ໂດຍ. ມາຮອບໜ້າເພິ່ນຄືຊິປ່ຽນຊິແປງຢູ່ດອກນ້ອງເອີຍ ເພາະວ່າເພິ່ນໄດ້ຮູ້ແລ້ວວ່າເຂົ້າຢູ່ໃນຫັ້ນມັນລຳບາກຫັ້ນນະເນາະ. ຖ້າເພິ່ນອອກມາໄດ້ເຮັດອີກ ເພິ່ນກໍຊິເອົາເຂົ້າໄປອີກນະ. ລາວກໍຄືຊິບໍ່ນັ້ນແລ້ວບາດນີ້ເນາະ. ຜົວວ່າຈະຂາຍ 2 ລ້ານຕິຢູ່ນີ້ບໍ່? ໂດຍ. ໃຫ້ອີກແລ້ວພີ່ນ້ອງເອີຍ. ນີ້ແຫຼະ ຢູ່ນຳລູກນີ້ແຫຼະ ຢູ່ນຳກັນເບິດເລີຍ ລູກເຮົາ ໜຶ່ງ ສອງ ສາມ ສີ່ຄົນ. ໂດຍ. ປະລູກໄປໄກບໍ່ໄດ້. ເກັ່ງເດີເຈົ້ານີ້ພີ່ນ້ອງເອີຍເນາະ ຍອມຮັບເລີຍ. ເຮັດຮົ້ວເຮັດສວນ ກົ້ນມັນ ປູກຜັກປູກໝີ່ເນາະ ເຮັດ ປົກກະຕິນີ້ເຮັດບໍ່ໄດ້ເດ້ແບບນີ້ເນາະ ແຕ່ລະຄົນນີ້ລຳພັງເອົາລູກກໍພໍແຮງແຫຼະ. ທາງຕິດນ້ອງເຮົາຕິດ ແຕ່ທຳອິດເຮົາເຮັດກໍເຮົາເຮັດແບບນີ້ ເຮົາຂາຍໄດ້ 5 ລ້ານ ແຕ່ເຮົາໃຫ້ລູກທອດອີກ 3 ລ້ານ 2 ລ້ານເຮົາເອົາໄວ້ 3 ລ້ານເຮົາໃຫ້ລູກທອດ ປີນີ້ເຮົາຂາຍ ປີນີ້ເຮົາບໍ່ໄດ້ໃຫ້ລູກທອດອີກ ເຮົາແບບເອື້ອຍອ້າຍເຮົາໃຫ້ແຕ່ງຮີດເດ້ ສະບາຍຂຶ້ນເຮືອນ ຊິເກັບເງິນເນາະ ໂດຍ ຊິເກັບເງິນເອົາໄວ້ ເອົາເມືອເຮັດຮີດຢູ່ພຸ້ນ ໂດຍ ສະບາຍ ເວລາຢາກເມືອຢ້ຽມເມືອຢາມເມືອນອນພຸ້ນກໍໄດ້ເນາະ ໂດຍ ເຮັດ ເກົ່ານີ້ເຮົາເຈັບ ເຮົາໄປຢ້ຽມຢາມ ເຮົາຢູ່ຕະລາງ ຂຶ້ນເຮືອນບໍ່ໄດ້. ພັງເບິ່ງຂາຍມັນປີນີ້ກ່ອນເນາະ ທັງຂາຍມັນໄດ້ ຊິເອົາເງິນຂາຍມັນນັ້ນໄປເຮັດຮີດ ພໍໄດ້ຂຶ້ນໄປຫຼັບໄປນອນເຮືອນພີ່ນ້ອງ. ໂດຍ ເຮົາຄິດໃນໃຈເຮົາ ມັນເຮົາອັນໄດ້ ຢາກໄດ້ 5 ລ້ານຄືເກົ່ານີ້ໄຄແນ່. ຈັກຊິໄດ້ເທົ່າໃດປີນີ້ເນາະ. ໂດຍ ຍັງບໍ່ທັນໄດ້ຕັດຢູ່ພີ່ນ້ອງເນາະ ຢູ່ໝ່ອງອັນນ່າ ອັນຄົນລັກຕະກີ້ຫັ້ນບໍ່? ໂດຍ ງາມຢູ່ ງາມຢູ່. ໄປເບິ່ງແລ້ວ ເຮົາຈະຕັດຍັງຄາ ໃຫ້ອັນເຮັດແລ້ວ ຊ່ອຍວຽກຊ່ອຍຫຼອງເພິ່ນແລ້ວກ່ອນ ຈັ່ງພາກັນໄປຕັດເນາະ. ໂດຍ ຜູ້ດຽວເຮົາຂະມັງ ເນາະ ຂະມັງແລ້ວແບບນີ້ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍເນາະ ນີ້ເປັນຄອບຄົວຂອງນ້ອງອອນເພິ່ນ ມີແຕ່ຜູ້ຍິງອ້ອຍຕ້ອຍ. ໂອ້ ສ່ຳຊິເອົາເງິນຄ່າດອງແລ້ວບັດໃຫຍ່ນີ້ເນາະ ສະບາຍແລ້ວເຈົ້າ ແຕ່ວ່າຊິບໍ່ມີຜູ້ຢູ່ນຳເດີບາດນີ້ເນາະ ມີແຕ່ເຮັດເຮືອນດັງງາມໆໄວ້ແຫຼະ ເອົາລູກອັນເຂີຍມາຢູ່ນຳເນາະ ໃຫ້ລູກເຂີຍມາປຸກເຮືອນຫຼັງຢູ່ນີ້ອັນໜຶ່ງ ພໍໄດ້ມາເບິ່ງແມ່ຢູ່ໃກ້ເດີເນາະ. ຜູ້ນີ້ຊື່ນີ້ໃດກໍ? ຄອນ ຊື່ຄອນ ທອນ ວັນທອງ ວັນໃໝ່ ອັນນີ້ ເອີ ຫຍັງເນາະບາດນີ້ທາງນັ້ນ ອໍ ໂທ້ ເຮັດບາດນີ້ພີ່ນ້ອງເອີຍເນາະ ສຽງກຸລຸກກຸກກົ້ວຢູ່ທາງນັ້ນ. ເອົາ ລະບ່າວບໍ່ໄດ້ຊື້ຫຍັງມາຝາກມື້ນີ້ລູກນະ ມີແຕ່ຊິໃຫ້ອັນວ່າ ແມ່ເຈົ້າຊື້ກັບເຂົ້າກັບນ້ຳເດີ ມື້ແລງເດີ. ຢາກກິນຫຍັງ? ຮະ? ຢາກກິນອາຫານແບບໃດ? ອັນນີ້ໃຫ້ເຈົ້າອັນເກັບເງິນນີ້ໄວ້ເນາະ ໄວ້ຊື້ກິນໃຫ້ລູກໆມື້ແລງເດີເນາະ. ເອົາ ເກັບໄວ້ ເອົາ ເນາະ. ໂດຍ ບໍ່ເປັນຫຍັງເນາະ ອັນລະບ່າວເອົາໃຫ້ເດີ. ອັນລະປັບ ເອົາໄວ້ເດີ ໄວ້ຊ່ອຍເຈົ້າເດີ ຊ່ອຍເຈົ້າອັນລ້ຽງກັບເຂົ້າກັບລູກ ພໍໄດ້ມື້ສອງມື້ເນາະ. ຊື້ໄຂ່ມາຂົ້ວເດີ ຊື້ໄຂ່ຫັ້ນມາຂົ້ວເອົາ ຂົ້ວໃສ່ຜັກ ຂົ້ວໃສ່ໝີ່ກິນ. ຢ່າວາງຄົນຂາດເດີ ເກັບໄວ້ ເກັບໄວ້ລູກ ເກັບໄວ້. ລະວ່າບໍ່ມີຫຍັງມາຕ້ອນ. ມີຂະໜົມ ມີຂະໜົມ ນີ້ ລະວ່າມີຂະໜົມ ນີ້ ແທງໆ ນົບມື ຢາກໄດ້ນົບມືເອົາ ໄວ້ ເອົາ ເພິ່ນງົງຢູ່ພີ່ນ້ອງເອີຍ ຍັງ ເອົາລູກຫຼ້າ ເອົາ ມັນຢາກເປື່ອຍແຫຼະ ມັນຮ້ອນເນາະ. ເອົາໃຫ້ໝູ່ເຈົ້າຜູ້ນັ້ນນຳເດີ ເກັບໄວ້ໃຫ້ໝູ່ເຈົ້າຜູ້ນັ້ນນຳ. ເນາະ ອີ ນີ້ລູກນະ ໂອ້ຍ ຕຳໝໍ້າຢູ່ພຸ້ນນີ້ພີ່ນ້ອງ. ອ້າຍ ພີ່ນ້ອງເອີຍເນາະ ອັນນີ້ຂະໜາດ ສ່ຳນີ້ຍັງລູກສີ່ຄົນແລ້ວເດ້ພີ່ນ້ອງເອີຍເນາະ. ໂອ້ຍ ຢາກໄດ້ລູກຜູ້ຊາຍ ແຕ່ວ່າບໍ່ໄດ້ເນາະ. ສອງເອໂກ ບ່ອນທາງແວ່ ບ່ອນພະລັງ ລາວວ່າຜູ້ຊາຍ ດີໃຈເບິດແຫຼະເນາະ ເຈົ້າກໍເນາະ ແລ້ວເພາະວ່າອອກມາບໍ່ເປັນຜູ້ຍິງເສີຍ. ໂອ້ຍ ຜູ້ຍິງກໍບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ ຍັງດີແຫຼະຜູ້ຍິງນີ້ພີ່ນ້ອງເອີຍເນາະ ຜູ້ຍິງກໍເຮົາແພງ. ໄດ້ລູກເຂີຍເອົາເນາະ ເອົາລູກເຂີຍມາຢູ່ນຳເອົາເດີ. ມັນເປົ່າປີ້ກໍໄດ້ເດີລູກເດີ ເອົາໄວ້ປັນກັນເດີ. ເອົາ ຂອບໃຈອ້າຍເດີ. ໂດຍ ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໄປສິ່ງໃດມີໂຊກມີໝານ ໄປສິ່ງໃດຂໍໃຫ້ລອດປອດໄພ ສຳລັບຄອບຄົວອ້າຍ ຂໍໃຫ້ເທວະດາຮັກແພງຫຼາຍເດີ ຂໍໃຫ້ຍືນຍາວ ຂໍໃຫ້ຢູ່ເຢັນເປັນ ປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ທັງໝົດ FC ທຸກຜູ້ທຸກຄົນ ຂໍໃຫ້ຢູ່ດີມີແຮງຄືກັນເດີ ຂໍໃຫ້ເປັນເທວະດາຮັກແພງຫຼາຍເດີ. ໂດຍເນາະ ພີ່ນ້ອງເອີຍເນາະ ສູ້ໆເດີນ້ອງອອນເດີ ອົດເອົາ ເຮືອນຊານກະຟືນໄຟຫຍັງກະຫາເງິນໃຊ້ເອົາເນາະ ກະບໍ່ແພງຈົນເກີນໄປດອກເນາະ. ໂດຍ ບໍ່ແພງ ບໍ່ແພງ ພີ່ນ້ອງເອີຍ ນີ້ ຢູ່ນຳນ້ອງສອນເພິ່ນນີ້ແຫຼະເນາະ ນ້ອງສອນເພິ່ນກະຂະຫຍັນຢູ່ດອກເນາະ ນ້ຳໃນຂອງຢູ່ຂອງກິນກະປັນກັນເນາະ ໄດ້ຫຍັງມາກະແບ່ງກັນກັບນ້ອງເພິ່ນ. ໄດ້ອັນຕູ້ເຢັນນີ້ເດ້ ນ້ອງສອນກະໄດ້ ເຈົ້າໄດ້ແນວກິນດິບມາ ມັນກິນບໍ່ເບິດ ຢ້ານມັນບູດມັນເນົ່ານະ ເອົາມາໄວ້ເດີ ໃສ່ນຳກັນ ພີ່ນ້ອງເອີຍ. ຜົວອອກມານີ້ ໂອ້ຍເນາະ ຕົກໃຈແລ້ວແຫຼະນີ້ ພີ່ນ້ອງເອີຍ ເຮືອນພໍ່ຄືໃໝ່ແທ້ວ່າຊັ້ນນະເນາະ. ເອົາ ຫວັງວ່າອອກມາຊິບໍ່ເຮັດຄືເກົ່າເດີ ຜົວເຈົ້າເດີເນາະ ຂໍໃຫ້ດີ ຂໍໃຫ້ຫາຍ ຂໍໃຫ້ເຊົາເນາະ. ເອົາ ເກັ່ງອີ່ຫຼີ ພີ່ນ້ອງເອີຍ ມື້ນີ້ທາງລາວບ່າວຂໍຕົວລາກ່ອນເດີ ມື້ນີ້ເດີ ສະບາຍດີ. ເອົາໂລດ ເອົາໂລດ ເອົາຕາມສະບາຍຊຸມເຈົ້າເດີ. ຂໍຊຸມເຈົ້າກິນກໍພໍແລ້ວ ພີ່ນ້ອງເອີຍເນາະ. ໄປ ສະ ທາງເຮົາກໍມາເບິ່ງກ່ອນ ພີ່ນ້ອງເອີຍ ທາງພີ້ເນາະ ສຽງຈັກກົນແຕກຕ່ຳໆຢູ່ມື້ກີ້ນີ້ ໂອ້ ປະລຶກອີ່ຫຼີ ເຮືອນນ້ອຍຄອຍຮັກລາວນີ້ເນາະ ງາມອ່ອງຕ່ອງ ພີ່ນ້ອງເອີຍ ບາດທີນີ້ ຖືວ່າເປັນຜູ້ຍິງທີ່ເກັ່ງສຸດຍອດ ນ້ອງອອນ ອານົງ ພີ່ນ້ອງເອີຍເນາະ. ເຮັດຮົ້ວເຮັດສວນ ເຮັດເອງໝົດເລີຍເນາະ ເອົາລູກສີ່ຄົນອີກ ຖືວ່າຍອດມະນຸດອີກຄົນໜຶ່ງ ອັນນີ້ກໍໄດ້ເນາະ ກໍຖືວ່າ ໂອ້ຍ ພີ່ນ້ອງເອີຍ ແຕ່ວ່າຄົນອາດຈະອາພັບໜ້ອຍໜຶ່ງເນາະ ຍາດຕິພີ່ນ້ອງກໍບໍ່ຄ່ອຍມີ ແຖມຊິເມືອຫຼົບຟືນຫຼົບໄຟຢູ່ກໍບໍ່ໄດ້ ເພາະວ່າຜິດຮີດເນາະ ເພາະວ່າຮີດລາວຍັງບໍ່ທັນໄດ້ຈ່າຍ ຍັງບໍ່ທັນໄດ້ອັນໃຫ້ທາງຍາດຕິພີ່ນ້ອງທັງນັ້ນ ເພາະວ່າມາຢູ່ນຳລູກນຳຜົວຊື່ໆ ບໍ່ໄດ້ແຕ່ງບໍ່ໄດ້ຫຍັງກັນວ່າຊັ້ນຊະເນາະ. ກໍເລີຍ ໂອ້ ພີ່ນ້ອງ ຫຼືວ່າແນວໃດເນາະ ຈັ່ງໃດກໍຕິດຕາມເບິ່ງຊົມອີກແລ້ວກັນ ພີ່ນ້ອງເອີຍ. ທາງມື້ນີ້ທາງບ່າວຈັນກໍຊົດຊ່ວຍນ້ອງເພິ່ນໄປເນາະ ນຳສະເໜີຄລິບນີ້ໃຫ້ພີ່ໃຫ້ນ້ອງເບິ່ງຊົມ ເບິ່ງຄວາມຂະຫຍັນຂັນແຂງຂອງນ້ອງເພິ່ນວ່າຊັ້ນຊະເນາະ. ເອົາ ກໍຂອບອົກຂອບໃຈເນາະ ບ່າວຈັນກໍຊ່ອຍເພິ່ນຫຼາຍແລ້ວ ພີ່ນ້ອງ. ນ້ອງອອນກໍໄດ້ 45,000 ບາດເນາະ ຊ່ອຍເຮັດເຮືອນນ້ອງເພິ່ນ ກໍຖືວ່າເປັນຍອດທີ່ຍິ່ງໃຫຍ່ສຳລັບບ່າວຈັນເນາະ ວ່າຊັ້ນຊະ ພີ່ນ້ອງເນາະ. ສາທຸເດີເນາະ ຊົດຊ່ວຍນ້ອງເພິ່ນ ບໍ່ໄດ້ຫວັງຫຍັງດອກ ພີ່ນ້ອງເນາະ ໃຫ້ເພິ່ນໄດ້ດີມີສຸກກໍພໍ ວ່າຊັ້ນຊະ. ເອົາ ສຳລັບມື້ນີ້ບ່າວຈັນຂໍຕົວລາແລ້ວ ຄລິບນີ້ ສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ.